ການເປີດໂຕບັນດາຜູ້ໃຫ້ການສະໜັບສະໜູນສະໂມສອນມາສດ້າຈີບີ ຮ່ວມທຸກລາຍການບານເຕະລາວ 2025. ເປີດໂຕບັນດາຜູ້ໃຫ້ການສະໜັບສະໜູນສະໂມສອນບານເຕະມາສດ້າຈີບີເອັຟຊີ ເພື່ອເຂົ້າຮ່ວມທຸກລາຍການຂອງສະຫະພັນບານເຕະແຫ່ງຊາດລາວ ຫຼື ສຕລ ທີ່ຈະຈັດຂຶ້ນໃນປີ 2025 ໂດຍສະເພາະແມ່ນບານເຕະເຍົາວະຊົນ ນັບແຕ່ຮຸ່ນນ້ອຍອາຍຸແຕ່ 8 ປີຂຶ້ນໄປ, ຮຸ່ນອາຍຸ 16 ປີ, ຮຸ່ນອາຍຸ 19 ປີ, ບານເຕະລາວລີກຍິງລະດູການ 2025 ແລະ ບານເຕະລີກສູງສຸດຂອງ ສປປ ລາວ ກໍຄືລາວລີກຊາຍ ລະດູການ 2025-2026 ຈະຈັດຂຶ້ນໃນໄວໆນີ້. ເຊິ່ງພິທີເຊັນສັນຍາການຮ່ວມມືລະຫວ່າງບັນດາບໍລິສັດສະໜັບສະໜູນສະໂມສອນມາສດ້າຈີບີເອັຟຊີ ໃນຄັ້ງນີ້ ຈັດຂຶ້ນໃນວັນທີ 26 ມິຖຸນາ ທີ່ສູນບໍລິການລູກຄ້າມາສດ້າ ບ້ານສີໄຄ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຂົ້າຮ່ວມໃນພິທີມີທ່ານ ທິບພະເນດ ແກ້ວມະນີວົງ ປະທານສະໂມສອນມາສດ້າຈີບີເອັຟຊີ ພ້ອມດ້ວຍຄະນະບໍລິຫານງານ, ບັນດາຜູ້ໃຫ້ການສະໜັບສະໜູນ, ຄະນະຄູຝຶກ ແລະ ນັກກິລາທຸກຮຸ່ນເຂົ້າຮ່ວມ. ໂອກາດນີ້, ທ່ານ ທິບພະເນດ ແກ້ວມະນີວົງ ກ່າວໃຫ້ຮູ້ວ່າ, ສະໂມສອນມີນັກກິລານັບແຕ່ຮຸ່ນ 8 ປີຂຶ້ນໄປ ແລະ ຜ່ານມາກໍເຄີຍສົ່ງນັກກິລາເຂົ້າຮ່ວມແຂ່ງຂັນໃນລາຍການຕ່າງໆ ທັງພາຍໃນ ແລະ ຕ່າງປະເທດ ແລະ ສາມາດສ້າງຜົນງານໄດ້ຢ່າງຫຼວງຫຼາຍ, ໂດຍສະເພາະໃນປີນີ້ກໍໄດ້ສົ່ງນັກກິລາຫຼາຍຮຸ່ນເຂົ້າຮ່ວມແຂ່ງຂັນລາຍການຂອງສະຫະພັນບານເຕະແຫ່ງຊາດລາວ ຈັດຂຶ້ນຫຼາຍລາຍການ ແລະ ກໍມີແນວທາງທີ່ຊັດເຈນ ທີ່ນັກກິລາສາມາດສ້າງຜົນງານທີ່ພົ້ນເດັ່ນ ແລະ ເຊື່ອວ່ານັກກິລາພວກເຮົາຈະສາມາດສ້າງຜົນງານໄດ້ຕາມເປົ້າໝາຍທີ່ວາງໄວ້. ເຊິ່ງມື້ນີ້ກໍໄດ້ຖືເປັນກຽດຈັດພິທີເປີດໂຕສະໂມສອນຢ່າງເປັນທາງການ, ພ້ອມທັງເປີດໂຕສະປອນເຊີທີ່ອຸປະຖຳສະໂມສອນໃນລາວລີກປີ 2025 ພ້ອມກັບສະປອນເຊີຂອງເຍົາວະຊົນທຸກລຸ້ນຂອງພວກເຮົາ, ບໍ່ວ່າຈະເປັນ U19 U16 U14 U12 U10 ແລະກະ U8 ແລະກະທີມຍິງເຈົ້າ. ຊຶ່ງມື້ນີ້ເນາະ ຂ້າພະເຈົ້າກໍໄດ້ຈັດພິທີເປີດໂຕເສື້ອແຂ່ງເນາະ, ເສື້ອແຂ່ງຂອງສະໂມສອນເຮົາປີນີ້ກໍຈະເປັນຂອງພາພອນ ເປັນຍີ່ຫໍ້ລາວ 100% ເລີຍ ທີ່ວ່າເພິ່ນໃຫ້ການອຸປະຖຳ 100% ບໍ່ວ່າຈະເປັນຊຸດແຂ່ງ, ຊຸດຊ້ອມ ແລ້ວກະເປັນຖົງຕີນ, ເປັນໂສ້ງ, ເປັນເສື້ອຄົບເບິດເລີຍເຈົ້າ. ພ້ອມດຽວກັນນັ້ນກໍຈະມີນ້ຳດື່ມວາລີ ທີ່ວ່າເພິ່ນໃຫ້ການອຸປະຖຳເປັນນ້ຳດື່ມໃນການຝຶກຊ້ອມ, ໃນການແຂ່ງຂອງສະໂມສອນພວກເຮົາ. ພ້ອມດຽວກັນນັ້ນກໍຈະມີກຸ່ມບໍລິສັດນິດສັນ ທີ່ວ່າເພິ່ນໃຫ້ການອຸປະຖຳ ແລ້ວກະມີ VIP Fitness ທີ່ວ່າເພິ່ນໃຫ້ການອຸປະຖຳສະໂມສອນພວກເຮົາ, ແລ້ວກະຊິມີເວໂປຣຕີນ ທີ່ວ່າໃຫ້ການອຸປະຖຳສະໂມສອນຂອງພວກເຮົາເຈົ້າ. ຊຶ່ງເປົ້າໝາຍຂອງສະໂມສອນເຮົາກໍຈະຕັ້ງເປົ້າໄວ້ທີ່ລະດັບຫົວຕາລາງຂອງການແຂ່ງຂັນໃນທຸກລາຍການຂອງພວກເຮົາ, ບໍ່ວ່າຈະເປັນລາຍການລາວລີກບານຊາຍ ລີກສູງສຸດເນາະ ຫຼືວ່າຈະເປັນ U16 ຫຼືວ່າ U19 ທີ່ວ່າເພິ່ນກຳລັງແຂ່ງຂັນຊິງຂັນປະທານສະຫະພັນບານເຕະໃນປັດຈຸບັນນີ້ ແລ້ວກໍຈະມີ U12 ຂອງພວກເຮົາ ທີ່ວ່າເພິ່ນກຳລັງຈະເຂົ້າໄປແຂ່ງຂັນຢູ່ທີ່ປະເທດມາເລເຊຍ ໃນລາຍການລາລີກາຢູລີກເຈົ້າ. ພ້ອມດຽວກັນນັ້ນ ເປົ້າໝາຍຂອງພວກເຮົາເນາະ ກໍຈະເນັ້ນໃຫ້ສົ່ງເສີມເຍົາວະຊົນ ໃຫ້ຫັນມາຫຼິ້ນກິລາເປັນຫຼັກເຈົ້າ ເພື່ອຫ່າງໄກຢາເສບຕິດ ແລ້ວກະພັດທະນາເດັກນ້ອຍໃຫ້ມັກຮັກໃນກິລາບານເຕະເຈົ້າ. ສຳລັບການສະໜັບສະໜູນໃຫ້ແກ່ສະໂມສອນມາສດ້າຈີບີເອັຟຊີ ໃນຄັ້ງນີ້ ມີທັງໝົດຫ້າພາກສ່ວນ ປະກອບມີ ບໍລິສັດມາສດ້າລາວ, ບໍລິສັດພາພອນສະປອດແວ ຈຳກັດຜູ້ດຽວ, ບໍລິສັດວາລີ ຈຳກັດ ຜູ້ຜະລິດ ແລະ ຈຳໜ່າຍນ້ຳດື່ມວາລີ, ບໍລິສັດນາແລັບເອເຊຍ, VIP Fitness ແລະ ກຸ່ມບໍລິສັດນິກສັນພັດທະນາບໍ່ແຮ່ ຈຳກັດ.